ເລື້ອຍໆນະ ໄອ້ພວກມຶງນະ ເລ່ລ່ອນໂຫຍຫາຄວາມຮັກນະ. ອັນນີ້ເວົ້າບໍ່ມ່ວນເດີພີ່ນ້ອງ ພວກຄອມເມັນເວົ້າບໍ່ມ່ວນ ຂ້ອຍກໍຂໍໂທດນຳ FC ທຸກຜູ້ທຸກຄົນ ທີ່ເປັນຜູ້ຫຼັກຜູ້ໃຫຍ່ເດີ ມົນຂໍໂທດຫຼາຍໆເດີ ບໍ່ໄດ້ມີເຈດຕະນາ ພີ່ນ້ອງເອີຍ. ຂໍເວົ້າສະເພາະພວກສະທຸນ ມັນມາວ່າຂ້ອຍສະທຸນ ພີ່ນ້ອງ. ຂ້ອຍເຮັດຫຍັງ? ຂ້ອຍເຮັດຄລິບຫຍັງມື້ຄືນນີ້? ຂ້ອຍເວົ້າເລື່ອງລູກຂ້ອຍ ເວົ້າຊ່ອງລູກຂ້ອຍ ຂ້ອຍວ່າຂ້ອຍຂໍທານໄດ້ ຂ້ອຍເວົ້າຈາກຄອມເມັນ ມັນເວົ້າໃສ່ຂ້ອຍ ມັນວ່າຂ້ອຍຂໍທານ ອັນຂະໜາດຂໍທານ ອັນຄົນອື່ນເຂົາທຳຄລິບປົກກະຕິ ມຶງອະທັງຊ່ອງຂໍທານ ກູບໍ່ເຫັນມຶງລວຍ. ເອົ້າ ຂ້ອຍກໍເວົ້າ ກູຊິລວຍໄດ້ ເຂົາໃຫ້ກູ 300 500 ມັນບໍ່ແມ່ນເງິນຊິໄປລວຍເງິນສ່ຳນະ. ເຂົາບໍ່ໄດ້ໃຫ້ກູມາເປັນລ້ານເປັນແສນ ຖ້າຄົນນີ້ໃຫ້ກູເປັນລ້ານເປັນແສນ ກູລວຍໄວຢູ່ແບບນະ. ກູເວົ້າປຽບທຽບອັນນີ້ ບັດມາເວົ້າໃສ່ກູວ່າ ຈະທຳອັນຂໍທານຕະຫຼອດໄປເລີຍເຫລອ? ເອົ້າ ອັນນັ້ນມັນກໍບໍ່ຮູ້ ຖ້າເກີດຜູ້ເພິ່ນໃຫ້ທານມາເຮັດຈັ່ງໃດ? ໄອ້ຄົນໂອນນະກໍໂງ່ໆເນາະ ແທນທີ່ຈະເອົາເງິນໄປທຳບຸນກັບໝາກັບແມວກັບສັດ ກັບມາໃຫ້ອີນີ້ວ່າຊັ້ນ. ເຂົາບໍ່ໄດ້ໂງ່ດອກ ເຂົາຢາກໃຫ້ ບັງເອີນເງິນທີ່ເພິ່ນໃຫ້ນະ ເພິ່ນມີແລ້ວວ່າຊັ້ນຊະ. ຜູ້ເພິ່ນໃຫ້ເງິນຄົນນະ ຄືຄົນທີ່ເຂົາມີຢາກມີກິນແລ້ວ ເຂົາບໍ່ໄດ້ຂາດເຫຼືອຫຍັງແລ້ວວ່າຊັ້ນຊະ. ມີກໍຜູ້ຖາມ ຜູ້ຖາມບໍ່ມີຄືເພິ່ນ ບໍ່ໄດ້ອິດສາດອກ ມັນແຕ່ຫ້ອງມຶງນະ. ເອົ້າ ຫ້ອງກໍບໍ່ແມ່ນຫ້ອງກູ ມັນເປັນບ້ານເຊົ່າ. ເຫັນແລ້ວມັນບໍ່ມີ ຫາໃຫ້ກູແດ່ ກູກໍຢາກຢູ່ຫ້ອງໃຫຍ່ໆກວ່ານີ້ຢູ່. ໄປຫາໃຫ້ກູແດ່ ກູຫາບ້ານເປັນຫຼັງກໍຍັງບໍ່ໄດ້ດຽວນີ້ຫະ. ກູຢາກເຊົ່າບ້ານຫຼັງໆນອນຕີດາກໃສ່ແອພຸ້ນ ມັນກໍຍັງບໍ່ມີ. ມັນມີແຕ່ລາຍປີ ມັນລາຍເດືອນມັນບໍ່ມີຢູ່ລາວຫັ້ນ. ຖ້າບ້ານເປັນຫຼັງເຂົາຊິເກັບລາຍປີເລີຍ ປີຕໍ່ປີ ປີໜຶ່ງ 20,000 ກວ່າບາດເລີຍ. ກູກໍບໍ່ມີເງິນບາດນີ້ ເຮັດໄດ້ຊະ. ຄຳວ່າເດືອນ 3,000 ບໍ່ ເກັບຕໍ່ເດືອນໜຶ່ງ 3,000 3,000 ອ່ະ ກູໄດ້ຢູ່ແບບນັ້ນ. ກູໄດ້ຈ່າຍຢູ່ແບບ ອັນນີ້ເຂົາຊິມາເກັບ ສົມມຸດວ່າປີໜຶ່ງ 30,000 ເຂົາກໍເອົາເທື່ອດຽວເລີຍ 30,000 ເຊັນສັນຍາ 1 ປີ ບາດນີ້ ໂອ້ຍ ກູກໍບໍ່ເອົາແລ້ວ. ຖ້າເກີດກູບໍ່ຢູ່ຮອດປີຫັ້ນເດ ຄົນເຮົາມັນບໍ່ໄດ້ແນ່ບໍ່ນອນກັບຊີວິດ. ບາງເທື່ອຢູ່ແລ້ວ ກູເບື່ອເດ້ ກູຢາກຍ້າຍເດ້. ບັດສັນຍາຍັງບໍ່ເບິດກໍຍັງຢູ່ບາດນີ້ ເສຍດາຍເງິນ ຖ້າຊິໄປກໍເສຍດາຍເງິນທີ່ຈ່າຍໄປບາດນີ້. ແມ່ນ ເຂົາບໍ່ເຂົ້າໃຈເຫດຜົນເລິກໆນະ. ເຂົາຄິດແຕ່ວ່າເຂົາເຫັນເຮົາຂີ່ລົດຫາຖ່າຍຄລິບ ແລ້ວເຂົາກໍຄິດມັນງ່າຍໆ ແລ້ວກໍເວົ້ານະ. ຢາກໃຫ້ເຂົາມາສຳຜັດອີ່ຫຼີ ການຫາບ້ານມັນມີ ແຕ່ວ່າເພິ່ນເອົາລາຍປີ ລາຍປີວ່າຈ່າຍ 6 ເດືອນ ຈ່າຍ 12 ເດືອນຈັ່ງຊີ້ນະ. ໂອ້ ເຮົາວ່າ ຖ້າເກີດຂ້ອຍກັບລູກຂ້ອຍຄືຈັ່ງເມຍລ້ຽງ ບັດໄປນີ້ພວກຂ້ອຍມັນເປັນແນວນັ້ນ. ເຮົາເສຍດາຍເງິນ. ຫ້ອງເລັກໆ ຫ້ອງຮູໜູ ສະແດງມຶງດູຖູກບ້ານຫ້ອງແຖວເຂົານະເນຍ. ມຶງດູຖູກ.